ອະດີດພະນັກງານລັດວິສາຫະກິດໄຟຟ້າລາວ ແລະ ຜູ້ຮັບເໝົາກໍ່ສ້າງໂຄງການເຂື່ອນໄຟຟ້ານ້ຳຫີນບູນ ຖືກດຳເນີນຄະດີທັງໝົດ. ໄລຍະຜ່ານມາ, ອົງການກວດກາແຫ່ງລັດໄດ້ດຳເນີນການກວດກາໂຄງການກໍ່ສ້າງເຂື່ອນໄຟຟ້າຫີນບູນ ເມືອງຄູນຄຳ ແຂວງຄຳມ່ວນ, ເຊິ່ງເປັນໂຄງການກໍ່ສ້າງແບບມອບເໝົາ ຫຼືວ່າ EPC ໂດຍແມ່ນທຶນກູ້ຢືມຈາກທະນາຄານຕ່າງປະເທດ, ມີມູນຄ່າການກໍ່ສ້າງໂຄງການແມ່ນ 89,970,000 ໂດລາສະຫະລັດ. ຜ່ານການກວດກາເຫັນວ່າ ໃນການຈັດຕັ້ງປະຕິບັດຕົວຈິງ, ການດຳເນີນການທີ່ບໍ່ສອດຄ່ອງກັບກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ອີງຕາມສັນຍາໂຄງການດັ່ງກ່າວ ຈະໃຊ້ເວລາກໍ່ສ້າງພຽງ 3 ປີເທົ່ານັ້ນ, ເຊິ່ງເລີ່ມຕັ້ງແຕ່ປີ 2013 ແລະ ໃຫ້ສຳເລັດໃນປີ 2016, ແຕ່ໃນການຈັດຕັ້ງປະຕິບັດຕົວຈິງແມ່ນບໍ່ສຳເລັດ. ເຈົ້າຂອງໂຄງການໄດ້ອະນຸມັດໃຫ້ຜູ້ຮັບເໝົາກໍ່ສ້າງສືບຕໍ່ໂຄງການຕື່ມອີກ 3 ປີ, ແຕ່ກໍຍັງບໍ່ສຳເລັດ ແລະ ບໍ່ສາມາດທີ່ຈະດຳເນີນການຜະລິດໄຟຟ້າໄດ້ຕາມແຜນການທີ່ກຳນົດໄວ້. ຈາກຜົນການກວດກາຂອງບໍລິສັດຜູ້ຊ່ຽວຊານເຫັນວ່າ ໜ້າວຽກໂຄງການສຳເລັດພຽງແຕ່ 76%, ແຕ່ເຈົ້າຂອງໂຄງການໄດ້ເບີກຈ່າຍເງິນໃຫ້ບໍລິສັດຜູ້ຮັບເໝົາກໍ່ສ້າງໄປແລ້ວ ໃນມູນຄ່າ 88,750,341.33 ໂດລາສະຫະລັດ ເທົ່າກັບ 98.64%, ເຮັດໃຫ້ລັດຖະບານແຫ່ງ ສປປ ລາວ ສູນເສຍຜົນປະໂຫຍດ ແລະ ລາຍຮັບຈາກການຜະລິດ ແລະ ຂາຍກະແສໄຟຟ້າຈຳນວນມະຫາສານ. ພ້ອມກັນນັ້ນ, ລັດຖະບານຍັງຕ້ອງໄດ້ຮັບຜິດຊອບພາລະໜີ້ສິນໃນການໃຊ້ແທນຕົ້ນທຶນ ແລະ ດອກເບ້ຍທີ່ໄດ້ກູ້ຢືມຄືນໃຫ້ແກ່ທະນາຄານຕາມສັນຍາ. ຕໍ່ກັບບັນຫາດັ່ງກ່າວ, ອົງການກວດກາແຫ່ງລັດ ແລະ ພາກສ່ວນທີ່ກ່ຽວຂ້ອງຂອງການດຳເນີນການກວດກາ ລົງເລິກຄວາມຮັບຜິດຊອບການເມືອງຂອງພະນັກງານທີ່ມີສ່ວນກ່ຽວຂ້ອງກັບການຕົກລົງ ແລະ ການຄຸ້ມຄອງການກໍ່ສ້າງໂຄງການໂດຍກົງ. ພ້ອມກັນນັ້ນກໍໄດ້ເປີດການສືບສວນສອບສວນ ກ່າວໄປເຖິງການນຳໃຊ້ມາດຕະການກັກຕົວຕໍ່ກັບອະດີດພະນັກງານຈຳນວນສີ່ຄົນ ແລະ ຄົນຕ່າງປະເທດໜຶ່ງຄົນ ໃນຂໍ້ຫາການສໍ້ໂກງຊັບຂອງລັດລວມໝູ່ ແລະ ກະການສໍ້ລາດບັງຫຼວງ. ໃນຈຳນວນດັ່ງກ່າວ ມີຂັ້ນອະດີດຮອງຜູ້ອຳນວຍການລັດວິສາຫະກິດໄຟຟ້າລາວໜຶ່ງຄົນ, ອະດີດຫົວໜ້າຝ່າຍກໍ່ສ້າງເຂື່ອນໜຶ່ງຄົນ, ອະດີດຫົວໜ້າ ແລະ ຮອງຫົວໜ້າໂຄງການກໍ່ສ້າງເຂື່ອນສອງຄົນ, ພ້ອມດ້ວຍປະທານບໍລິສັດເອກະຊົນຄົນຕ່າງປະເທດໜຶ່ງຄົນ. ມາຮອດປັດຈຸບັນໄດ້ສຳເລັດການສືບສວນສອບສວນ ແລະ ໄດ້ສະຫຼຸບສຳນວນຄະດີສົ່ງໃຫ້ໄອຍະການສານປະຊາຊົນນະຄອນຫຼວງວຽງຈັນ ເພື່ອດຳເນີນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ອັນນີ້ກໍຄືຂ່າວສານທີ່ຫຼາຍຄົນໃຫ້ຄວາມສົນໃຈເນາະ, ກໍຄືເລື່ອງຂອງອະດີດພະນັກງານລັດວິສາຫະກິດໄຟຟ້າລາວ ແລະ ຜູ້ຮັບເໝົາໂຄງການເຂື່ອນໄຟຟ້າຫີນບູນ ໄດ້ຮ່ວມກັນໃນການສໍ້ໂກງ ຫຼືວ່າຄໍຣັບຊັນ ໃນມູນຄ່າຂອງການກໍ່ສ້າງເຂື່ອນນ້ຳຫີນບູນເນາະ, ເຊິ່ງວ່າອັນນີ້ທາງໜ່ວຍງານກວດກາພາກລັດຂອງເພິ່ນກໍໄດ້ກວດກາ ແລະ ກໍມີການລົງໂທດເນາະ, ກໍຄືເປັນຕົວຢ່າງທີ່ບໍ່ດີ. ເຊື່ອວ່າຍັງມີອີກຫຼາຍໂຄງການທີ່ຍັງຢູ່ໃນຂັ້ນຕອນຂອງການກວດກາເນາະ, ເພາະວ່າການຄໍຣັບຊັນໃນບ້ານເຮົານີ້ຄ່ອນຂ້າງຈະເປັນເລື່ອງປົກກະຕິຢູ່ແລ້ວເນາະ. ອັນນີ້ກໍເປັນສິ່ງທີ່ເຮັດໃຫ້ລັດຂອງເຮົາເນາະ ກໍຄືເສຍຜົນປະໂຫຍດໃນການທີ່ຈະຜະລິດໄຟຟ້າ ແລະ ກໍມາຂາຍໃຫ້ກັບປະຊາຊົນ ຫຼືວ່າຂາຍໄປຍັງຕ່າງປະເທດເນາະ, ເພາະວ່າຫຼ້າຊ້າ ແລະ ໃນປັດຈຸບັນກໍຍັງບໍ່ສຳເລັດ ບໍ່ສາມາດທີ່ຈະສືບຕໍ່ໄດ້ເນາະ. ສະນັ້ນຈຶ່ງເຮັດໃຫ້ໄດ້ນຳເອົາຕົວພວກກ່ຽວທັງໝົດເນາະ ມາລົງໂທດຕາມກົດໝາຍຢ່າງສະສົມເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.